ທຸກຄົນ ທັກທາຍສຳບາຍດີເດີພີ່ນ້ອງ. ຕອນນີ້ທາງໜ້າເຮົາ ມື້ນີ້ສາບແລ້ວເປັນທີ່ຮຽບຮ້ອຍທຸກຄົນ. ແລ້ວຕອນນັ້ນ 4 ໂມງແລງເນາະ. ເປັນຈັ່ງໃດທຸກຄົນ ງາມຢູ່ບໍ່? ນີ້ ຫຼັງຈາກສາບ ຄັນນັ້ນມັນເປັນສີຈັ່ງຊີ້ເລີຍກໍງາມເລີຍເນາະ ສີປູນນີ້ເນາະ. ບັດມັນແຫ້ງມັນເປັນຂາວເລີຍເນາະ. ຖ້າເປັນສີປູນປຽກຈັ່ງຊີ້ກໍງາມເດ້ທຸກຄົນ. ສີປູນປຽກ ຮຽບຮ້ອຍແມ່ນີ້. ແລ້ວລະທຸກຄົນເອີຍ ແລ້ວຂ້າງໜ້າ ຂ້າງໜ້າກັບຂ້າງຫຼັງເບິ່ງ ຕ່າງກັນຂະໜາດ. ບັນຍາກາດ 4 ໂມງແລງທຸກຄົນ ຕາເວັນກໍຖືວ່າຍັງສູງ ແຕ່ວ່າມື້ນີ້ຫັ້ນຮ້ອນສຸດເດ້ ເພາະວ່າຝົນຕົກມາຕອນເຊົ້າວ່າປະ ແດດອອກ ຊ່ວງເພນໆ ໂອ້ ສູ້ແດດຈົນຊິບໍ່ໄດ້. ຊ່າງຖອນນີ້ລະອຽດເດີທຸກຄົນ ບໍ່ຖອນເພິ່ນເຮັດ. ຮຽບຮ້ອຍ ຮຽບຮ້ອຍ ງາມບາດນີ້ທຸກຄົນ. ເຮັດຫຍັງຍາກ ເພາະວ່າສາບປູນບໍ່ໄດ້ພັກຜ່ອນ. ມັນພໍດີກັບແດດໂລດ. ວ່າຈະບໍ່ລຸຍບໍ່ແລ້ວ ແຂງແຮງຮະ ໄປຖືກແຂງແຮງ ມັນຈະເຮັດ ຄັນມັນແຂງກ່ອນນັ້ນເນາະ. ນັ້ນແຫຼະວ່າຮະ. ໂອ້ ນີ້ທຸກຄົນ ຕອນນີ້ເຮົາກໍເຮັດປະມານນີ້ກ່ອນເນາະ. ຈີກອອກບໍ່? ຈີກອອກແລ້ວ ເຮັດຈັ່ງໃດ? ໜ້າໂຊແລ້ວ ໜ້າໂຊ ຫຼືວ່າທາສີກ່ອນ. ຕິດເອົາຂອບມັນ ໂອ້ຍ ນັ້ນ ແມ່ນບໍ່? ມັນຖືກແບນບໍ່ເປັນຫຍັງຕິເນາະ? ມັນບໍ່ຖືກດອກ ຖືກກໍເທົ່າກັນ ຕິດບ່ອນໃດສະກອດ? ເອົາ ຕິດຂອບມັນຕິ ເອົາ ເຮົາທາສີນີ້ ທານີ້ ເອີ ບັດເທື່ອມັນຍ່ອຍເດ້ ທາທາງເທິງຫັ້ນເດ້. ເອົາ ຍ່ອຍເດ້ ຍ່ອຍໃສ່ອັນນີ້ ຍ່ອຍໃສ່ ບໍ່ໄດ້ຍ່ອຍ ເພາະກະລຽບກະລອກ ແລ້ວເຮົາລະມາທາສີ. ແມ່ນໆໆໆ ຕິດຂອບມັນຍ່ອຍໆຕິ ໃຜຊິໃຫ້ໄປທາຈຸ່ມຈົນມັນຍ່ອຍສະເລີຍ. ແກະອອກເລີຍເນາະ ບັດນີ້ເນາະ. ຖືໃຫ້ແດ່ແມ່ ລັດນະ ເຮັດໂດຍໄດ້ຂອບມັນ ຂ້ອຍເຮັດບໍ່ຢາກງາມ. ແກະໄດ້ບໍ່ນີ້? ແກະໄດ້ ອັນເດ້ ຂ້ອຍເອົາມາຕິດໄວ້ມື້ວານນີ້. ຕິດຫຍັງໄວ້? ຕິດອັນນັ້ນແຫຼະ ສະກອດ ອອກເວີຍ ສີຂາວ. ອອກເດີ ອອກຈາກແປງເລີຍ ອອກຈາກແປງ. ເອີ ນະ ຢາມັນຢູ່ໃສເດ້ ເປັນຢາ ເດືອເນາະ ສະມັນ ອັນນີ້ມັນຖົງຂ້າງນອກຊື່ໆ. ເອີ ບໍ່ເດືອດອກ ອັນເທື່ອຕີກະໂດ ເທື່ອເທະ. ງາມເລີຍທຸກຄົນ ງາມເລີຍ ງາມ. ໂອ້ ນີ້ກໍດອກອອກເປັນຫຍັງ ກໍຕິດ ເລາະແລ້ວຫວາ ເລາະແລ້ວກັນເທື່ອນີ້ ເລາະແຕ່ວິມັນນີ້ ນີ້ເລາະໃສ່ອັນນີ້ ອັນນັ້ນຕິດ ອັນນີ້ຫວາ ຫາວ່າຂອບມັນພໍດີ. ເອີ ເອົາດຶງອອກ ຂະຫຍາຍມັນ ບໍ່ດຶງອອກບໍ່? ດຶງອອກແຕ່ຂອບມັນເນາະ. ເອີ ດຶງອອກຂອບ. ແມ່ນບໍ່? ແມ່ນແຫຼະ. ອັນນີ້ມັນດອກອອກແລ້ວທາງລຸ່ມ ມັນຂອບນະ ຂ້ອຍດອກມັນບາດ ຈະລອກນະ. ດອກແຕ່ວ່າທັນຂອບ ຫັ້ນເດ້ ຂ້ອຍຕິດຫັ້ນເດ້ ຂ້ອຍຕິດໃບດອກ ຕິດໃໝ່. ຄັນບໍ່ດຶງສາບທາງນັ້ນ ຢ້ານມັນບໍ່ເຂົ້າຮູມັນ ຢ້ານມັນບໍ່ແຄບ. ມັນດຶງອອກກໍອອກເລີຍຕິ ເອົາ. ຫັ້ນແຫຼະ ດຶງອອກເບິດເລີຍ ນີ້ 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 ນີ້. ຂ້ອຍຕິດ ຫອມ ຫັ້ນແຫຼະ ເອີ ດຶງມັນອອກໂລດ. ກ່ອນ ນ້ອຍໆ ຂີດກ່ອນ ຂີດກ່ອນເນາະ ເພາະວ່າ ມັນເປັນສະກອດອັນນີ້ນະ. ຂ້ອຍເອົາສະກອດມາຕິດບາດນີ້ ເພື່ອບໍ່ໃຫ້ມັນປິວ ຕິດນະ ເອົາ. ສະກອດໃສ່. ນີ້ງາມ. ມັນຄືບາງນະ ມັນຈະຂາດ ສະກອດນະ. ເອົາຕັ້ງໃຫ້ບ່າວທອນ ລາວຢຽບມັນບໍ່ເຖິງໄດ໋. ເອົາ ເລາະລະບາດ ເລາະເລີຍຕິບໍ່? ບໍ່ແມ່ນ. ເລາະໄວ້ເລີຍນະ ມັນເລາະເອງມັນແຫຼະໂຕນັ້ນ. ແຕ່ອະນາໄມຂອບມັນ. ແຕ່ເອົາອັນຂອງນ້ຳມັນ ອະນາໄມມັນເນາະ. ນີ້ທຸກຄົນ ຮຽບຮ້ອຍ ຮຽບຮ້ອຍ. ໂຕນັ້ນມັນຖືກອັນນັ້ນຢູ່ ຄູນກັບປາຍນີ້. ໂຕໃດ? ນີ້ເດ້ ມັນເປັນຮູ. ທຸອອກໄດ້ອັນນະ ຫຼ່ຽມເສົາ ຫຼ່ຽມ ເອີ ເອີ. ງາມແລ້ວເດ້. ຖືກນ້ຳບໍ່ເປັນຫຍັງຕິເນາະ ແຕ່ເຮົາເອົານ້ຳລ້າງນະ. ເອີ ຊິເປັນຫຍັງ ມັນແຫ້ງນະ. ເຮັດຂີ້ປູນອອກ ເຮັດຂີ້ປູນຫັ້ນອອກ. ຊິເລື່ອນຍາກ. ຕີບ ເອົາ ເສັດ ເສັດສິ້ນບໍ່ບາດນີ້? ຮຽບຮ້ອຍ ຮຽບຮ້ອຍພີ່ນ້ອງ ນີ້ເປັນຈັ່ງໃດ? ເລີ່ມເປັນຮູບເປັນຮ່າງຂຶ້ນມາແລ້ວ ເບິ່ງພຸ້ນ ນີ້ ເບິ່ງເຄື່ອງໃນ. າວຕີບມາຫຍັງເດ ສາວຕີບນີ້ເນາະ ຄືຊິເຫງົາວ່າຈັກ. ຊິລອກອອກບໍ່ແມ່? ບໍ່ພ້າວກໍໄດ້. ວ້າວ ທຸກຄົນ ເອົາຜ້າຢາງອອກແລ້ວນະ. ເຫັນກະຈົກແລ້ວຄືຈະວ່າງາມເນາະ. ນີ້ ທຸກຄົນ ເລີ່ມມີສີມີສັນຂຶ້ນມາແລ້ວເດ້ບາດນີ້. ນີ້ ທຸກຄົນ ໂອ້ ບໍ່ຕ້ອງພ້າວສັງເກດເດີທຸກຄົນ ທາງຂ້າງ ທາງຂ້າງກັບຂ້າງໜ້າເນາະ. ນີ້ຕ່າງກັນຄືຫຍັງນີ້ທຸກຄົນ ເບິ່ງຕິ. ໂຕນີ້ບໍ່ທັນໄດ້ສາບແລ້ວ. ເລີ່ມມີສີມີສັນຂຶ້ນມາແລ້ວທຸກຄົນເອີຍ. ນີ້ ງາມ ງາມ ງາມ. ຕານສົ້ມຮ້ານໃດວະ? ມາເບິ່ງທຸກຄົນ ຂ້າງໃນຫ້ອງນ້ຳບາດນີ້ ພໍເພິ່ນຈັບດ່ຽມແລ້ວ ສາບນຳອີກບາດນີ້ ສາບເລີຍ ສາບດ່ຽມຫ້ອງນ້ຳໄວ້ກ່ອນແລ້ວເນາະ ເພາະວ່າຊິປູກະໂດ ປູກະໂດຫ້ອງນ້ຳໄດ້ບາດນີ້ທຸກຄົນ. ນີ້ ຂ້າງໃນຫ້ອງນ້ຳກໍປະມານນີ້ເດີທຸກຄົນ. ນີ້ຂັ້ນຕອນການປູກະໂດ. ນີ້ ອັນນີ້ເປັນຫ້ອງຄົວ. ໂຕນີ້ຊິຕີໄມ້ລະແນງໃສ່ເນາະ. ນີ້ ພາມາເບິ່ງຂ້າງໃນ ຂ້າງໃນກໍປະມານນີ້ເດີທຸກຄົນ ຂ້າງໃນຫ້ອງເຮົາ. ນີ້ ພໍດີສ່ຳນີ້ທຸກຄົນ ຄວາມກວ້າງ 3 ແມັດ 5 ຄູນ 6 ແມັດເນາະ 3 ແມັດ 5 ຄູນ 6 ແມັດ ກວ້າງກວ່າຫ້ອງບ່າວນ້ອຍຢູ່ບ້ານໜ້ອຍໜຶ່ງນະທຸກຄົນ. ແຕ່ກໍພໍຢູ່ຢູ່ແຫຼະສ່ຳນີ້. ເຮົາຍັງຊິເທພື້ນອີກແລ້ວເນາະ ເທບໍ່ ບໍ່ຕອນນີ້ ພື້ນເຮືອນເຮົານີ້ ອຶບ ອຶບ ເທໃສ່ຂີ້ຫີນນຳອີກບໍ່? ໃສ່ເລີຍເນາະ ໃສ່ເລີຍເນາະ ໃສ່ແຕ່ປູນ ບໍ່ນະ ເທໃນຫ້ອງນີ້ ກ່ອນປູກະໂດນີ້ນະ ຈັກແຫຼະ ເຫັນອີ່ພໍ່ວ່າມັນບາງ ເທ ມັນມຸດ ຫຼືວ່າປວກ ປວກຢ້ານປວກຂຶ້ນບໍ່ ປວກຢ້ານມຸດເຈາະຂຶ້ນ. ຄວນເທບໍ່ນະ ຫຼືວ່າປູເລີຍ? ເທໃຫ້ມັນໄດ້ລະດັບໂລດເນາະ ແມ່ນບໍ່? ມັນຊິໄດ້ລະດັບຢູ່ຄັນເທ ເອົາຂີດເສັ້ນໄວ້ໂລດເນາະ. ແລ້ວກໍເທຕາມຫັ້ນເນາະ ຈັບລະດັບນ້ຳໄວ້ໃສ່ເນາະ ມັນຈັ່ງທ່ຽງເນາະ. ໂອ້ ແມ່ນແລ້ວເນາະ ເພື່ອປະຕູແລ້ວເນາະ. ຕັ້ງເພື່ອບໍ່? ເພື່ອຈັກເຊັນ? ໂອ້ຍ ຕູ້ຈະໄດ້ 2 ແມັດ. ຕົວນີ້ 2 ແມັດ 2 2 ແມັດ 10 ພຸ້ນ. 2 ແມັດ 10 2 ແມັດ 9 ລອງວັດລົງໃສ່ ວັດລົງ ເບິ່ງຊິລອງວັດເບິ່ງກ່ອນ. ອຸປະກອນໄປກຸນຈັນ ນີ້ ແຈແຈໄດ້ຍັງ? ມັນກີດເນາະ ມັນຫົກເນາະ. ນັ້ນແຫຼະ ເອົາແຫຼະ ປະໄວ້ແນວນີ້ບໍ່? ໄປ ໄປ ຄົນເຮົາ ເອົາເລາະມາໃສ່ ແມ່ນຄວາມລາວ. ມີເສື້ອໄປ ນີ້ ເອົາເສື້ອເລາະເຮົາ. ອັນນີ້ບລັອກມັນເຫຼືອເນາະທຸກຄົນ ເຫຼືອອີ່ແມ່ເອົາໄປ ອັນນີ້ເຮັດຫຍັງ? ເຂົາຕັ້ງບໍ່? ເຂົາຕັ້ງແນ່ນອນເນາະ. ອະນາຄົດວ່າຊິເຮັດຄົວຂ້າງຫຼັງຊະ. ຕົວນັ້ນເປັນຫ້ອງ ຄ້າຍໆຫ້ອງເກັບຂອງ ຫ້ອງອັນນີ້ແຫຼະ ໄວ້ລົດໄວ້ລາງ ໄວ້ຂອງຊະ. ລາວວ່າ ຈັກຄືກັນແຫຼະທຸກຄົນ ໄປ. ມື້ນີ້ແລ້ວວຽກໄວເຕີບຢູ່ທຸກຄົນ. ເຮັດມື້ແລກນີ້ ມັນຂະອັນນີ້ ມັນຄຶ່ງບໍ່ໄດ້ຢູ່. ມັນປະໄວ້ແດດໄດ້ຢູ່ຕິເນາະ. ປະໄວ້ໃສວະ? ຕົວນີ້ຍັງກໍວ່າ ອັນນີ້ເນາະ. ໄປພີ້ກໍໄດ້ ໄປແຈພີ້ກໍໄດ້ ແຕ່ລະຂົວນີ້ຄືລາວວ່າ ມາຕາກແດດຕາກຝົນບໍ່ ຄືວ່າແຫຼະ ຢູ່ຫັ້ນກໍຕາກຄືກັນເນາະ. ເອົາ ໄວ້ນີ້ແຫຼະ. ມາ ໂອເຄແລ້ວທຸກຄົນ ດຽວມື້ນີ້ເຮົາກໍຊິອັບເດດໃຫ້ເບິ່ງສ່ຳນີ້ແຫຼະທຸກຄົນເອີຍ. ມື້ນີ້ແລ້ວແຫຼະເນາະ ຂ້າງໜ້າເຮົາສາບແລ້ວເປັນທີ່ຮຽບຮ້ອຍ ຊົງເຮືອນກໍປະມານນີ້ເນາະ. ທາງເບິ່ງວ່າຊິເອົາບົວເອົາຫຍັງມາຕິດບໍ່ ແລ້ວກໍຊິໄປລອງໄປຖາມເບິ່ງກ່ອນ ວ່າມັນມີບົວ ມີບົວແບບໃດແດ່ເນາະ ແບບບົວໄມ້ ບົວຢາງຈັ່ງຊີ້. ຖ້າເບິ່ງເດີທຸກຄົນ ປະມານນີ້ກ່ອນ. ແບບມາພັກເບິ່ງວ່າມື້ອື່ນເຮົາຊິເຮັດຫຍັງ ຊິສາບຂ້າງບໍ່ ຫຼືວ່າຈັ່ງໃດເນາະ. ສາບຂ້າງບໍ່ ຫຼືວ່າຕິດກະໂດອັນຫ້ອງນ້ຳ ຖ້າເບິ່ງມື້ອື່ນພຸ້ນລະທຸກຄົນ. ຕ່າງກັນຂະໜາດນະທຸກຄົນ ຂ້າງນີ້ກັບຂ້າງນີ້ ສາບແລ້ວມັນກໍງາມຂຶ້ນເນາະ. ນີ້ບັນຍາກາດຢູ່ບ້ານສວນ ຊ່ວງ 5 ໂມງແລງນະທຸກຄົນ. ຕອນນີ້ 5 ໂມງແລງ ແດດກໍຍັງຢູ່ສູງຢູ່. ເອົາ ພົບກັນຄລິບໜ້າເດີ. ສຳລັບຄລິບນີ້ຂໍຕົວລາໄປກ່ອນເດີພີ່ນ້ອງ. ບາຍບາຍ.